ໄລ່ເບິ່ງດູຫາ ຄົບຢູ່ບໍ່? ໜຶ່ງ ສອງ ສາມ ສີ່ ຫ້າ. ອັນນີ້ແປດ ອັນນີ້ ໄດ້ໄປຊື້ພວກສີເນາະ ເພື່ອຈະມາທາແປ້ນລົມ. ພັດລົມມາແລ້ວ ກຳລັງມາ. ອັນນີ້ກໍຊິເປັນໄມ້ພີ່ນ້ອງ ຍັງບໍ່ພໍເນາະ. ແລ້ວກໍໄມ້ 18 ໄມ້ 18 ເພື່ອຈະມາເຮັດລູກຕິ່ງນະພີ່ນ້ອງ 20 ໂຕ. ແປ້ນປູນີ້ເພື່ອຈະມາເຮັດສີໜ້າ ຫຼືວ່າແປ້ນລົມຫັ້ນແຫຼະເນາະພີ່ນ້ອງ ແລ້ວກໍມາທາສີເນາະ 10 ແຜ່ນ ແລ້ວກໍໄມ້ 18 ເພື່ອຈະມາເຮັດລູກຕິ່ງ ອັນນ່າ 20 ໂຕ. ແລ້ວກໍລາຄາທັງເບິດເທົ່າໃດ? ລວມສີ່ແປດນີ້ກໍລ້ານສອງ ແປ້ນນີ້ກໍ 800,000 ພໍດີເປັນ 2 ລ້ານ ພໍດີເປັນ 2 ລ້ານ. ນັບເບິ່ງເດີ ຄົບເນາະ. ສ່ວນອາລູຊິງກໍ 10 ກວ່າແຜ່ນ ຢ່າງໜາເລີຍພີ່ນ້ອງເອີຍ ໜາພິເສດເລີຍ ເປັນສີນີ້ເນາະ ສີໂດດເດັ່ນເລີຍສີນີ້. ເອົາເນາະພີ່ນ້ອງ ກະຊິທຳການຈ່າຍເງິນເພິ່ນເນາະ ລວມໝົດ 16 ແຜ່ນ 16 ແຜ່ນ ເນາະ ກັບນັອດ. ລາຄາທັງເບິດນະຄືເທົ່າໃດເກາະ? ທັງໝົດລະ 9 ລ້ານຖ້ວນ 9 ລ້ານຖ້ວນເນາະ. ລຸ້ນ ຄົບແລ້ວ. ໂອເຄເນາະ ດຽວມື້ໜ້າຊິສັ່ງໃໝ່ ຖ້າວ່າມີ ອັນຢາກໄດ້ ມີບ່ອນໃດຊ່າງຊິໄປສົ່ງໃຫ້. ສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກໍຕ່າງປະເທດນຳເດີ. ສຳລັບຄລິບນີ້ກໍມາພໍ້ກັນຄືເກົ່າອີກແລ້ວກັບຊ່ອງບ່າວພອນນະພີ່ນ້ອງ. ເຊິ່ງສຳລັບຄລິບນີ້ບ່າວພອນກໍໄດ້ມາຢູ່ທີ່ບ້ານນ້ອງລິນດາ ກັນຍານະພີ່ນ້ອງ. ເຊິ່ງບ່າວພອນກໍໄດ້ໄປຊື້ອັນນະ ພວກອັນບານພົງບານພັບ ມືຈົງມືຈັບ ກອນປະຕູເນາະ ແລ້ວກໍໄດ້ອັນສັ່ງອັນນະ ອາລູຊິງ ຫຼືວ່າສັງກະສີມາເນາະພີ່ນ້ອງ. ກໍທຳການຈ່າຍເງິນເນາະ ແລ້ວກະເລື່ອງໄມ້ເນາະພີ່ນ້ອງ ແປ້ນ 10 ແຜ່ນ ເພື່ອຈະມາເຮັດແປ້ນລົມ ແລ້ວກະອັນໄມ້ 18 ເພື່ອຈະມາເຮັດລູກຕິ່ງ ແລ້ວບ່າວພອນກໍຊິໄດ້ມາແຈ້ງງົບເນາະພີ່ນ້ອງ ແຈ້ງງົບທີ່ຄົງເຫຼືອເນາະ ແລ້ວກະງົບທີ່ຍັງຄົງເຫຼືອນຳບ່າວພອນຕອນນີ້ຫາຍັງເຫຼືອຢູ່ທີ່ 890,000 ກີບເນາະພີ່ນ້ອງ. ບໍ່ວ່າຊິເປັນງົບທາງທີ່ເປີ້ນແດ່ ບໍ່ວ່າຊິເປັນງົບທາງພໍ່ຕູ້ແມ່ຕູ້ແດ່ທີ່ສົມທົບເຂົ້າມາຫັ້ນນະ ກໍຄືວ່າບ່າວພອນກໍໄດ້ຍິນຂ່າວແວ່ວໆວ່າທາງຊ່ອງບ່າວຫຼ້າເນາະພີ່ນ້ອງ ວ່າເພິ່ນຈະສົມທົບເຂົ້າມາເນາະ ບໍ່ຮູ້ວ່າເທົ່າໃດເນາະພີ່ນ້ອງ. ມີແຕ່ວ່າຄລິບໜ້າເພິ່ນຊິສົມທົບເທົ່າໃດກໍດຽວຊິຮູ້ນຳກັນເນາະພີ່ນ້ອງ. ຜູ້ໃດສົມທົບເຂົ້າມາກໍຊິເອົາໄວ້ຄ່າຊ່າງເນາະ ແລະ ສ່ວນຄ່າສີເນາະພີ່ນ້ອງ ຄ່າສີອັນຝານະ ກໍຍັງບໍ່ທັນມີເດີພີ່ນ້ອງເນາະ. ໂອເຄເນາະພີ່ນ້ອງ ດຽວໄປເບິ່ງທາງຊ່າງເພິ່ນເຮັດກັນກ່ອນເນາະ. ຕອນນີ້ຜູ້ທາສີກໍທາ ແລ້ວກໍຜູ້ກົບກໍກົບ ແລ້ວກໍຜູ້ຕຽມຈະເຮັດລູກຕິ່ງກໍເຮັດເນາະ. ນີ້ນະພີ່ນ້ອງ ທາງຊ່າງເພິ່ນກໍແບ່ງໜ້າທີ່ກັນເຮັດເນາະ. ເຊິ່ງສີບ່າວພອນກໍເລືອກເປັນສີນີ້ນະພີ່ນ້ອງ ເປັນສີເຂົ້າກັບອາລູຊິງເລີຍ. ສະບາຍດີລຸງ. ຈ້າ ສະບາຍດີ. ເບິ່ງທາງທາສີບໍ່? ໂດຍ. ເປັນສີນີ້ນະພີ່ນ້ອງ. ຕອນແລກບ່າວພອນຊື້ມາສີສອງປ່ອງບໍ່ພໍເນາະ ກໍເລີຍຊື້ມາອີກປ່ອງໜຶ່ງ ປ່ອງລະ 100,000 ກີບພີ່ນ້ອງ. ຖືວ່າແພງເລີຍທີດຽວສີ. ສ່ວນອາລູຊິງກໍ 10 ກວ່າແຜ່ນ ຢ່າງໜາເລີຍພີ່ນ້ອງເອີຍ ໜາພິເສດເລີຍ ເປັນສີນີ້ເນາະ ສີໂດດເດັ່ນເລີຍສີນີ້ ໜາສຸດ. ໃສ່ເປັນແປ້ນນະພີ່ນ້ອງ ບໍ່ໄດ້ເອົາອັນໄມ້ເຊລາ ໃສ່ເປັນແປ້ນແລ້ວທາສີເອົາ. ໂອ້ ໄດ້ໃສ່ໜ້າຕ່າງແລ້ວພີ່ນ້ອງເອີຍ. ໃສ່ແລ້ວເລີຍເດ້ໜ້າຕ່າງເນາະ. ແຕ່ວ່າງົບທາສີນີ້ອາດຈະຍັງບໍ່ທັນໄດ້ມີເນາະພີ່ນ້ອງ ງົບທາສີເນາະ. ແຕ່ວ່າງົບຄ່າສ້າງນີ້ກະອາດຈະຍັງບໍ່ພໍເນາະ ບໍ່ພໍຫັ້ນແຫຼະພີ່ນ້ອງ. ມີແຕ່ວ່າລໍທາງບ່າວຫຼ້າເພິ່ນຊິມອບໃຫ້ບ່າວພອນຫັ້ນນະ. ຄືຈັ່ງວ່າເງິນທາງເອື້ອຍລິຊາບໍ່ສົມທົບເຂົ້າມາ ຄ່າສ້າງຍັງເຫຼືອ 7 ລ້ານກວ່າໆເນາະ. ມື້ວັນກ່ອນທາງຊ່າງເພິ່ນກໍເບີກໄປ 2 ລ້ານກວ່າໆ. ມື້ກ່ອນໆ ຊ່ວງເພິ່ນມາຕັ້ງເສົາກໍເບີກໄປ 9 ລ້ານ. ມື້ອື່ນມາເພິ່ນກໍຊິໃຊ້ໂຕນີ້ເນາະພີ່ນ້ອງ ເຂົາເອີ້ນແປ້ນລົມ ປານລົມ. ແຫ້ງແລ້ວມື້ອື່ນມາເພິ່ນກໍຈັບໃສ່ ແລ້ວກໍຊິມຸງເລີຍເນາະ. ແລ້ວກໍຊິເຮັດບັນໄດນຳ. ແຫ້ງແລ້ວເດ້ບັນໄດ ມື້ອື່ນກໍແຂງປັກຢູ່. ແລ້ວກໍຊິຂັນຫ້ອງ ຂັນຈ້ຳເລີຍພີ່ນ້ອງ ຂັນຈ້ຳ. ສຽງບ່າວພອນກໍປ່ຽນພີ່ນ້ອງເອີຍ ອາກາດໜາວ 2-3 ວັນທີ່ຜ່ານມາ ສຽງປ່ຽນເລີຍ. ຕອນນີ້ເປັນເວລາຊິເຂົ້າ 6 ໂມງພີ່ນ້ອງເອີຍ. ສະບາຍດີເດີຊ່າງ. ຍັງບໍ່ເລີກເນາະ ເພິ່ນກໍເລັ່ງ ເລັ່ງມືເຕັມທີ່. ຕ້ອງເຈາະກ່ອນ ແລ້ວຕອກຕະປູມັນຈະບໍ່ແຕກ. ຖືກຕ້ອງແລ້ວ. ມັນບໍ່ເຈາະແຕກ ແຕກເດ້ເນາະ ຕ້ອງເຈາະ. ຕິ່ງ. ມື້ອື່ນແມ່ນໄດ້ມຸງມື້ອື່ນເນາະ. ຊຶ່ງບັນຍາກາດມື້ນີ້ນະ ກໍຖືວ່າບໍ່ໜາວແຮງພີ່ນ້ອງເອີຍ. 2 ຫາ 3 ວັນທີ່ຜ່ານມານະ ໜາວ ໜາວເນາະ. ມື້ນີ້ຖືວ່າໂອເຄເລີຍ ມື້ອື່ນຈັກວ່າຊິເຊົາໜາວເລີຍບໍ່ຈັກ. ຄັກຢູ່ບັນຍາກາດ. ສະບາຍດີ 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 ເອົາ ສະບາຍດີ ອັນນັ້ນໜ້ອຍ ສະບາຍດີ ສະບາຍດີ ມາຍັງນີ້ ໄກ່ທອງ ອັນດາວບອກ ຮຽນໃໝ່ແລ້ວພໍ່ເດີນະ ມາຮຽນໜັງສືບໍ່? ສະບາຍດີ ສະບາຍດີ ມາຮຽນໜັງສືນຳລູກ ອັນກັນໄປກ່ອນ ໄປເບິ່ງລູກ ມ່ວນດີພີ່ນ້ອງເອີຍ ມື້ນີ້ມີອັນນ່າ ທາງ ໂຕເທົ່າໃດລູກບໍ່ຮູ້ ມາຮ່ວມ ບອກຮຽນໜັງສືນຳພີ່ນ້ອງເອີຍ ມາເທື່ອນີ້ບໍ່ເປັນ ມາ ເພິ່ນແມ່ຢູ່ນຳພັນເປັນ ຕະກູກໍລະບຽບ ຈຸງຕະເຍ ຈຸງຕະຍຸງ ລະບຽບ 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 ຄົນຕັ້ງ ໄປ ຕັ້ງ ໄປ ຈະແມ່ນ ມີເກົ້າ ມີເກົ້າອີກ ມີເກົ້າ ມື້ວານນີ້ຮຽນພາສາ ອັນນ່າ ຮຽນຄະນິດສາດ ອັນນີ້ຂາດແລ້ວ ມີບໍ່? ມັນບໍ່ມີແລ້ວ ທີ່ຂ້ອຍຂໍມາແຕ່ໂຮງຮຽນ ຖ້າບໍ່ເປັນຫຍັງ ຄັນມີເຟີດ ຂ້ອຍຢາກໄດ້ເຟີດ ດຽວສັ່ງເຟີດມາໃຫ້ນີ້ ໂດຍ ບໍ່ໄດ້ກົດຂຽນໃນກະດານນຳເນາະ ແມ່ນ ມັນງ່າຍ ເພາະວ່າເວລາສອນນີ້ ນ້ອງໆນີ້ ແບບມັນບໍ່ທົ່ວຫັ້ນນະ ເຮົາຕ້ອງສອນເທື່ອລະຄົນແຫຼະ ຖ້າເຮົາສອນຢູ່ກະດານ ເຮົາສອນຫຼາຍໆຄົນເທື່ອດຽວເລີຍ ໂດຍ ໂດຍ ງ່າຍກວ່າ ເນາະ ບັດນີ້ສາວຄູຊິໃຫ້ຫຼິ້ນເກມ ຫຼິ້ນບໍ່? ໂດຍ ໂດຍ ຢາກຫຼິ້ນເກມ ຂ້ອຍຢາກຫຼິ້ນ ສີ່ມືຂຶ້ນ ສີ່ມື ສີ່ ມື ເຈົ້າໄວ້ຕ້ອງສີ່ມື ເຮັດຫຍັງ? ຖ້າບໍ່ຊະນະເຮັດຫຍັງ? ເຮັດຫຍັງ? ມື້ນັ້ນເດ້ ພອນໄປ ນັ້ນຈະເຮັດຫຍັງ? ນີ້ນະ ພອນວ່າ ເຈົ້າກໍບໍ່ຈື່ລະ ອ້າວ ຮ້ອງເພງ ໄມ່ພອນບິລີ ໄມ່ພອນ ເຕັ້ນ ຮ້ອງເພງ ນາງນ້ອຍ ຮ້ອງເພງ ນາງລິນດາ ຕີ ຕີ ສາວຄູນີ້ບໍ່ຢາກຮັບປານໃດຕີ ເພາະວ່າອັນນັ້ນມັນກະ ເອົາອັນໃໝ່ເນາະ ເພາະວ່າມັນອັນນັ້ນ ມັນບໍ່ຍຸຕິທຳເນາະ ຄົນໃຫຍ່ແລ້ວ ຮ້ອງເພງ ໂອ້ຍ ຮ້ອງເພງບໍ່ໄດ້ ຍ່າງເປັດ ຍ່າງເຮັດຄືເປັດ ເປັນ ເປັນລີງກໍໄດ້ ເປັນຫຍັງ ຕີ ສາວຄູບໍ່ຮັບເນາະ ຕີ ມັນອັນນັ້ນ ກໍໄດ້ວ່າສາວຄູລັງແກເດັກນ້ອຍ ຄືອີກ ເອົາອັນໃໝ່ເນາະ ເອົາ ພອນ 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 ເປັນກະຕູນ ພອນ ພອນ ເປັນກະຕູນ ບໍ່ໄດ້ ທຳຮ້າຍຮ່າງກາຍບໍ່ໄດ້ ເອົາ ອະລາ ປັດຈິງຫຼີດ ແວະເບິ່ງນ້ອງໆເພິ່ນໄດ້ຮຽນໜັງສືພີ່ນ້ອງເອີຍ ກໍຖືວ່ານ້ອງໆກໍຄ່ອນຂ້າງຈະໄດ້ຫຼາຍໂຕພໍສົມຄວນເນາະ. ງາມບໍ່ເຈົ້າວ່າສີນີ້? ງາມ ງາມເນາະ. ໂດຍ. ຄັກສີນີ້. ທີ່ຈິງແລ້ວນະ ສະພອນວ່າ ລະຫວ່າງສີສັງກະສີກັບສີນີ້ຫັ້ນມັນແຕກຕ່າງກັນໄດ໋ ເພິ່ນວ່າຊື້ມາພັດຕົງກັນເປະເລີຍ. ບັງເອີນອີ່ຫຼີໄດ໋. ແມ່ນ. ບໍ່ໄດ້ວ່າເລືອກວ່າຊິໃຫ້ມັນຕົງກັບສີສັງກະສີໄດ໋ລະ. ໂດຍ. ກໍຄືເຫັນສີນີ້ຄືສີເຂົ້າກັນ ເພິ່ນວ່າ ພັດມາພັດ ໄປເບິ່ງເປະກັນ ເປະກັບສັງກະສີພີ່ນ້ອງນີ້ເດ້. ກໍມານີ້ ບໍ່ພໍກໍເລີຍວ່າບັງເອີນແຮງອັນນີ້ນີ້ ນີ້ເດ້ ຄືກັນ. ໃນໃຈບໍ່ພໍນີ້ຈະໃຫ້ມັນອອກມາວ່າ ສັງກະສີນີ້ສີນີ້ ສ່ວນອັນນີ້ເປັນສີຢ່າງອື່ນຫັ້ນນາ ແຕ່ອອກຄືກັນກະບໍ່ເປັນຫຍັງ. ໂດຍ ໂດຍ. ກໍຖືວ່າງາມໄປອີກແບບ. ທີແລກວ່າຊິໃສ່ເປັນສີແດງບໍ່ ຫຼືວ່າສີເທົາ ອີ່ຫຍັງປະມານນີ້ນະ. ພັດຈັບມາພໍດີຕົງກັບສັງກະສີເລີຍ. ເວົ້າງ່າຍຄືບໍ່ໄດ້ຕັ້ງໃຈແບບວ່າເອົາໃຫ້ມັນຄືກັນຫັ້ນນະ ແຕ່ມັນກໍຄືກັນ. ແລ້ວນີ້ໄປເຮັດໃສຊ່າງ? ນາລາແອນພຸ້ນແຫຼະ. ນາລາແອນ. ໂດຍ. ໄກບໍ່ຈາກນີ້ໄປ? ກໍບໍ່ໄກເທົ່າໃດດອກ. ຈາກບ້ານຈະໄປເດ້ຊະ? ປະມານຢູ່ 7-8 ຫຼັກນີ້ແຫຼະ. ອໍ ນາລາແອນເນາະ. ໂດຍ ມັນຢູ່ທາງນັ້ນ. ຈັກຫຼັງນາລາແອນ? ສອງຫຼັງ. ສອງຫຼັງ. ໂດຍ. ເຮືອນໃໝ່ບໍ່? ເຮືອນໃໝ່. ຫຼັງທີໜຶ່ງເຫຼືອແຕ່ແອ້ມຢ່າງດຽວ. ອໍ. ຫຼັງທີສອງເຮັດໃໝ່. ເຮັດໃໝ່ເບິດເລີຍ. ໂດຍ. ເຮັດແລ້ວເບິດເລີຍບໍ່? ໂດຍ. ຊ່ຳບໍ່ເຮືອນນ້ອງລິນດາ? ໂອ້ຍ ກວ່າ 9 ຄູນ 8. ໃຫຍ່ເນາະ. ໂດຍ. ເຮັດໄປເລື້ອຍໆເນາະ ພໍໄດ້ມີເງິນໃຊ້. ໂດຍ. ຢູ່ບ້ານມັນບໍ່ມີວຽກເຮັດເນາະ ມັນກໍເຮັດເຮືອນນີ້ແຫຼະໄປເລື້ອຍໆ ໄວ້ເຮັດນຳເຂົາ. ເຫຼືອຜູ້ໃດໄດ້ຜູ້ລະ 2-3 ລ້ານກໍເອົາເນາະ. ໂດຍ. ກໍຄືຊິແລ້ວນີ້ ກໍປັນກັນຄົນລະ 5 ລ້ານ 6 ລ້ານ. ແມ່ນ. ກໍພໍໄດ້ໃຊ້ ພໍໄດ້ໃຊ້ຊື້ພິກແປ້ງນົວ ຊອຍດອງ ຊອຍຫຍັງອີກ ຊອຍບຸນ. ໂອ້ຍ ຢູ່ນີ້ມັນສາລະພັດ ອັນນີ້ກໍງານບຸນ ອັນນີ້ກໍງານດອງ. ງານດອງນີ້ແຫຼະໜັກເນາະ. ໂດຍ. ສ່ວນຫຼາຍຊອຍເທົ່າໃດຢູ່ພີ້? 50 ແສນ 2 ແສນ. ແລ້ວແຕ່ບ່ອນມັນ ຍາດພີ່ນ້ອງກໍຕ້ອງຫຼາຍໆແດ່ນະ. 50,000 100,000 150,000 200,000. ໂດຍ. ປະມານນີ້ແຫຼະພີ່ນ້ອງ ຊອຍດອງ. ຮະ? ເອົາຕົວໄປເຕຍດອກກ່ອນ ຖ້າໄວ້ໂລດ ຢ້ານບໍ່ພໍນະ. ຢ້ານບໍ່ພໍນີ້ຍາກເດ້ ເພື່ອຕັດຕໍ່ອີກ. ມື້ອື່ນໄດ້ມຸງເນາະ. ໂດຍ ໂດຍ. ແລ້ວບໍ່ໄດ້ມຸງມື້ອື່ນນະພີ່ນ້ອງ. ເສຍດອກ ໂອ້ຍ ໂຈ້ດອກ ສີ່ຍັງເຫຼືອຢູ່. ບໍ່ ຫັ້ນໃສ່ທິນເນີເມື່ອກີ້ບໍ່ພໍເດ້. ອັນນີ້ບໍ່ໄດ້ໃສ່ທິນເນີ ມັນກໍຕິດ ແຕ່ມັນຊິແຫ້ງຊ້າຈັກໜ່ອຍຫັ້ນແຫຼະ. ແຜ່ນລະ 80,000 ກີບພີ່ນ້ອງເອີຍ. ຖ້າເປັນໄມ້ອັນນ່າ ແປ້ນລົມ ຫຼືວ່ານັ້ນກໍແຜ່ນລະແສນ. ຄືບ້ານນ້ອງໄກ່ທອງນະ ເປັນອັນສັ່ງແປ້ນລົມມາເລີຍ ບ້ານລົມ ກໍຊິບໍ່ໄດ້ເປືອງສີ ແຕ່ມັນກໍເປືອງສີອີກ. ສີກໍເບິດ 300,000 ກວ່ານະພີ່ນ້ອງ ອຸປະກອນທາສີ ປ່ອງລະແສນ ສາມປ່ອງ 300,000 ກວ່າ. ພວກອັນນັ້ນອີກ ທິນເນີ ແປງສອງອັນອີກ ກວ່າຈະສຳເລັດເຮືອນແຕ່ລະຫຼັງນະພີ່ນ້ອງ. ໂອ້ ໃຊ້ງົບຫຼາຍເດ້ ໃຊ້ງົບຫຼາຍ. ມີງານດີເດ້ເນາະຊ່າງເນາະ. ໂດຍ. ມີງານນີ້ຖືວ່າດີແລ້ວ. ດີ. ເຮົາມີແຕ່ຊິມີເງິນໃຊ້ປະມານນີ້. ແມ່ນ. ຖ້າບໍ່ມີງານ ຄັນບໍ່ເຮັດ ແຍ່ແລ້ວ. ບໍ່ໄດ້ເຮັດງານ ບໍ່ໄດ້ເຮັດເຮືອນກໍບໍ່ມີເງິນ. ຊຸມື້ນີ້ ໂອ້ຍ ຫາເງິນກໍຍາກແດ່. ເຈົ້າມີລູກແລ້ວບໍ່? ມີລູກສອງຄົນ. ຈັກປີແລ້ວ? ອີກຜູ້ໜຶ່ງໄປໄທແລ້ວເດ້. ຜູ້ຊາຍບໍ່? ຜູ້ຊາຍເອົາເມຍແລ້ວ. ຮອດບໍ່ 20 ປີ? ປະມານນັ້ນແຫຼະ. ແລ້ວຜູ້ທີສອງເດ້ຊະ? ຜູ້ທີສອງຍັງນ້ອຍໆ. ຍັງນ້ອຍໆ ສອງຄົນ ສາມຄົນ ລູກຫຼ້າຜູ້ໜຶ່ງ. ຮອດບໍ່ 10 ກວ່າປີ ຜູ້ຢູ່ນຳບ້ານ? ບໍ່ຮອດ. ຜູ້ຊາຍຫັ້ນປະມານ 9 ປີ. ຜູ້ຄົນເລັກຫັ້ນກໍ 7 ປີນີ້ແຫຼະ. ສະແດງວ່າລູກຫ່າງເນາະ. ແມ່ນ. ທຳມາຫາກິນ ຊີວິດແຕ່ລະຄົນກໍຕ້ອງທຳມາຫາກິນເປັນປົກກະຕິ. ແມ່ນ. ບໍ່ວ່າຊິເປັນຄົນລວຍກໍດີ້ນລົນຄືກັນ. ໂອ້ ເຂົາລວຍກໍຍັງລຳບາກ ຍັງທຸກຄືເກົ່າຫັ້ນແຫຼະ. ຍັງດີ້ນລົນປວດສະໝອງອີກ. ແຜ່ນສຸດທ້າຍແລ້ວວ່າເນາະ. ໂດຍ. ເບິ່ງດອກ ສອງສາມມື້ນີ້ກະເຫັນຜົນແຫຼະ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນນະພີ່ນ້ອງ. ກໍຄືສຳລັບຄລິບນີ້ກໍນີ້ແຫຼະເນາະ ມາອັບເດດເຮືອນຊານທາງນ້ອງລິນດາ ກັນຍານະພີ່ນ້ອງ ແລ້ວກໍໄດ້ອັນຈ່າຍຄ່າອາລູຊິງ ຈ່າຍຄ່າໄມ້ ຈ່າຍຄ່າໄປຊື້ສີມາໃຫ້ເພິ່ນ ແລ້ວກໍໄປຊື້ພວກບານພົງບານພັບ ມືຈົງມືຈັບມາໃຫ້ເພິ່ນນະພີ່ນ້ອງເນາະ. ດຽວ EP ຕໍ່ໄປມາພໍ້ກັນໃໝ່ນະພີ່ນ້ອງ ກັບເຄສນ້ອງລິນດາ ກັນຍາເນາະ. ທາງຊ່າງເພິ່ນກໍບອກວ່າອີກປະມານ 3 ຫາ 4 ວັນຈະໃຫ້ສຳເລັດເລີຍ ເພິ່ນວ່ານະພີ່ນ້ອງ. ຈະໃຫ້ສຳເລັດເລີຍ ເພິ່ນກໍເລັ່ງມືເຕັມທີ່ເນາະ. ເອົາ ພີ່ນ້ອງເອີຍ ໄປກ່ອນເດີ ສະບາຍດີ.